ແປ້ນເລີຍພີ່ນ້ອງ. ດຽວບ່າວນາຊິໃສ່ໝ່ອງນີ້ແຫຼະພີ່ນ້ອງ. ເຫຍື່ອມັນຕົ້ນ. ນີ້ໂຕໃຫຍ່ເລີຍພີ່ນ້ອງ. ໄດ້ຢູ່ ໄດ້ຢູ່ ສ່ຳນີ້ຖືວ່າໝານຢູ່ພີ່ນ້ອງເອີຍ. ນີ້ ຫຼຸດພີ່ນ້ອງ. ໂອ້ ຖືກຫາງ ຫາງຂາດເລີຍພີ່ນ້ອງ ເຫຼືອແຕ່ຫາງ. ໂອ້ ເສຍດາຍເດ້. ກາບທັກທາຍເດີພໍ່ແມ່ພີ່ນ້ອງ ມື້ນີ້ເບິດສູ່ຄູ່ສູ່ຄົນເນາະ ມາເຂົ້າສູ່ຊ່ອງບ່າວນາເກົ່າພີ່ນ້ອງ. ມື້ນີ້ບ່າວນາຊິພາພີ່ພານ້ອງມາຫາໃສ່ກັບດັກໜູພີ່ນ້ອງເນາະ. ມື້ນີ້ມາກັບຫຼານສອງຄົນມາຫາໃສ່. ຫຼານເພິ່ນຈະໃສ່ເປັນບ່ວງດັກໜູ ສ່ວນບ່າວນາໃສ່ເປັນກັບເນາະ ກັບເຫຼັກ ກັບແບບນີ້ລະພີ່ນ້ອງ ກັບເຫຼັກ. ໃສ່ມາໄດ້ຫຼາຍເຕີບແລ້ວ ປະມານ 10 ປາຍກວ່າລັງແລ້ວພີ່ນ້ອງ. ນີ້ເນາະ ບ່າວນາໃສ່ ໃສ່ແບບຖົມເອົາພີ່ນ້ອງ ຖົມຈົນຊິບໍ່ເຫັນຮອດກັບພຸ້ນແຫຼະ ເຫັນແຕ່ເຫຍື່ອຂຶ້ນຢູ່ນີ້. ໄປພີ່ນ້ອງ ຫາໃສ່ຕໍ່ ລັງຕໍ່ໄປອີກ. ກັບຍັງຫຼາຍຢູ່ ປະມານ 20 ປາຍລັງພຸ້ນແຫຼະຍັງ. ມື້ນີ້ກັບ 31 ລັງພີ່ນ້ອງເອີຍ. ໄປ ໄປລຸ້ນ ໄປໃສ່ລັງຕໍ່ໄປອີກ. ອາໄສນຳແຄມສວນມັນແບບນີ້ແຫຼະພີ່ນ້ອງ. ເບິ່ງທາງມັນໄປນີ້ແປ້ນເລີຍພີ່ນ້ອງ. ດຽວບ່າວນາຊິໃສ່ໝ່ອງນີ້ແຫຼະພີ່ນ້ອງ. ໂອ້ ທາງແປ້ນຂະໜາດພີ່ນ້ອງເອີຍ. ໃສ່ແຖວແຄມສວນມັນແບບນີ້ແຫຼະ. ໃສ່ເປັນເຫຍື່ອມັນເນາະ ມັນຕົ້ນ ຫຼື ມັນສຳປະຫຼັງນີ້ແຫຼະ. ສຽບແບບນີ້ເລີຍ. ອ້ ໃນນີ້ຄືຊິຄັກພີ່ນ້ອງເອີຍ. ດຽວບ່າວນາຊິລອງໃສ່ຢູ່ໃນນີ້ກ່ອນ ຄືໄດ້ຢູ່ນີ້. ໃສ່ລະຈັກລັງອິນ? ຈັກລັງ? ປະມານ 10. ມາກັບຫຼານມື້ນີ້ພີ່ນ້ອງເອີຍ. ຍັງຈັກລັງໃສ່? ຫຼາຍເຕີບ. ໃສ່ ບ່ວງເລັກເກີນ. ໃສ່ແລ້ວປະມານ 10 ປາຍລັງ. ກະໄດ້ບໍ່ມື້ອື່ນ? ໝານຢູ່ບໍ່? ໝານ ໝານ. ໄປ ຫາຫຼິ້ນກັນຕໍ່ ຫາໝ່ອງດີໆໃສ່ພີ່ນ້ອງເອີຍ. ໃນປ່າຫຍ້າຄານີ້ຄັກເດ້ພີ່ນ້ອງ. ໄປ ດຽວໃສ່ໝ່ອງນີ້ແຫຼະ. ຕາເວັນກໍຊິຄ່ຳໄປ ຄ່ຳໄປແລ້ວພີ່ນ້ອງເອີຍ. ຂຸດເອົາແບບນີ້ແຫຼະພີ່ນ້ອງ ວິທີໃສ່ ສູດບ່າວນາ ສູດນີ້. ພີ່ນ້ອງ ກັບຍັງຫຼາຍຢູ່ ໃສ່ບໍ່ທັນເບິດເທື່ອ. ຫາໃສ່ແຖວແຄມສວນມັນຮົກໆ ແບບນີ້ ມັນໜ້າຈະມີໜູເລີຍ. ແປ້ນເບິດແຖວນີ້ ພັງພຸ້ນເຂົາເຈົ້າຫຼົກມັນນະພີ່ນ້ອງ ເຂົາຜ່ານມັນຕາກມັນນະ ພັງແຈ້ງໆ ພຸ້ນ. ໂອ້ ດິນໜຽວຂະໜາດນັ້ນເລີຍຢູ່ ຊິຖົມໄດ້ຢູ່ບໍ່? ເຫຍື່ອມັນຕົ້ນ. ໂອເຄ ບາດນີ້ພີ່ນ້ອງ ເອົາເນາະພີ່ນ້ອງ ເຮົາກໍໄດ້ໃສ່ເບິດແລ້ວເນາະ ກັບເຮົາ 31 ຫຼັງ ແຕ່ວ່າລໍລຸ້ນເບິ່ງມື້ອື່ນເຊົ້ານະພີ່ນ້ອງ ວ່າຊິໂຊກຊິໝານບໍ່. ໄປ ບາດນີ້ລຸ້ນມື້ອື່ນເຊົ້າເລີຍພີ່ນ້ອງ. ຖ່າຍລົດຖ່າຍຍົນ. ສະບາຍດີຕອນເຊົ້າພີ່ນ້ອງ ມື້ນີ້ເຊົ້າປະມານ 6 ໂມງພີ່ນ້ອງ. ມື້ນີ້ຊິມາຢາມກັບດັກໜູ ໃສ່ໄວ້ວານນີ້ພີ່ນ້ອງ. ດຽວມາລຸ້ນນຳກັນພີ່ນ້ອງວ່າຊິໝານບໍ່ມື້ນີ້. ຖືກບໍ່? ຖືກບໍ່? ໄປລຸ້ນຫຼັງແລກກັນເລີຍພີ່ນ້ອງ. ໂອ້ ຫຼັງແລກບໍ່ຖືກຫຍັງ. ເບິ່ງຫຼັງທີສອງພີ່ນ້ອງ ຊິໝານບໍ່? ນັ້ນພີ່ນ້ອງ ລຽບຮ້ອຍ ຫຼັງທີສອງ ນີ້ພີ່ນ້ອງ ຖືກແລ້ວ ໝານ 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 ຫຼັງທີສອງເຮົາ ນີ້ໂຕໃຫຍ່ເລີຍພີ່ນ້ອງ. ນີ້ພີ່ນ້ອງ ຫຼັງທີສອງ ໝານ. ໄປ ລຸ້ນຫຼັງໃໝ່ເລີຍ. ຫຼັງນີ້ກໍບໍ່ຖືກ. ນ້ຳເກາະ ນ້ຳເກາະ. ລຸ້ນຕໍ່ ລຸ້ນຕໍ່ພີ່ນ້ອງ ບັດນີ້. ອາກາດໜາວໆ ແທ້ຍາມເຊົ້ານີ້ພີ່ນ້ອງເອີຍ. ຢູ່ໃສແຫຼະ? ບໍ່ຖືກພີ່ນ້ອງເອີຍ ຫຼັງນີ້ກໍພາດສອງສາມຫຼັງແລ້ວ. ໜາວ ໜາວ ຫຼັງນີ້ເດ້ ມິດ ບໍ່ຖືກ. ເປັນຈັ່ງໃດໃສ່ກັບນີ້? ຫຼັງນີ້ອີກພີ່ນ້ອງ ນາ ຮຽບຮ້ອຍພີ່ນ້ອງເອີຍ. ນີ້ໂຕນ້ອຍ ໂຕນີ້ບໍ່ໃຫຍ່. ໄດ້ຢູ່ ໄດ້ຢູ່ ສ່ຳນີ້ຖືວ່າໝານຢູ່ພີ່ນ້ອງເອີຍ. ນີ້ ໄປຫຼັງອື່ນອີກ. ແຄມຮົ້ວແຄມສວນ ຫຼັງນີ້ກໍມິດບໍ່ຖືກ. ເປັນຈັ່ງໃດຫຼັງນີ້? ໂອ້ຍ ບໍ່ຊົງຊິຖືກພີ່ນ້ອງ. ບໍ່ຖືກຫຼັງນີ້ກະ. ຫຼັງນີ້ກໍບໍ່ເອົາ ບໍ່ໝານແລ້ວມື້ນີ້ພີ່ນ້ອງເອີຍ. ພີ່ນ້ອງ ນັ້ນ ຫຼັງນີ້ຮຽບຮ້ອຍພີ່ນ້ອງ. ນີ້ ໂຕບໍ່ໃຫຍ່ປານໃດໂຕນີ້. ນີ້ ໄປ ລຸ້ນຫຼັງໃໝ່. ນີ້ ຫຼັງນີ້ກະຖືກພີ່ນ້ອງ ສີ່ແຕ້ມ. ນີ້ ໂຕໃຫຍ່ເລີຍໂຕນີ້ພີ່ນ້ອງເອີຍ. ໂອ້ ກັດສາຍຂາດເລີຍ ດີແຕ່ບໍ່ໜີ. ໂອເຄຢູ່ມື້ນີ້. ດອກອັນນີ້ກໍຫຼາຍຂະໜາດພີ່ນ້ອງ ດອກຕຸ່ມແຍ ໄປຫຼົ່ນໃສ່ຕົ້ນໃສ່ໂຕ ໂອ້ຍ ຄັນຂະໜາດ. ຄ່ອຍໄປແບບລະວັງລະວັງ ປ່າມັນນີ້ຫຼາຍ ແຕ່ເຄືອຕຸ່ມແຍ. ເດ້ບ່ວງເວີຍ ຮອດບ່ວງເຈົ້າ ໃສ່ແນວໃດມາກະລືມ. ອັນນີ້ ມັນກະຍ່າງຜ່ານ ບໍ່ຜ່ານ ໂອ້ຍ. ສຸດຍອດດອກນີ້ ຄວາມຫຼາຍ. ຫຼັງນີ້ເດ້ ຖືກຢູ່ບໍ່? ບໍ່ຖືກ. ໂອ້ ເປັນຈັ່ງໃດມື້ນີ້ ມິດອິມຊິມ. ໂອ້ຍ ບໍ່ຫຼັ່ນເລີຍ. ຫຼັງນີ້ກໍບໍ່ຖືກ ພີ່ນ້ອງເອີຍ. ໄປ ລຸ້ນຫຼັງຕໍ່ໄປເລີຍ. ມາລຸ້ນຫຼັງກໍໄຜ່ພີ່ນ້ອງ ຊິຖືກໃຫ້ຢູ່ບໍ່? ຫຼັງນີ້ກໍ ໂອ້ຍ ກິນເຫຍື່ອເບິດ ແຕ່ກັບບໍ່ຫຼັ່ນພີ່ນ້ອງເອີຍ. ເປັນແນວໃດແນວນີ້ ກັບບໍ່ຫຼັ່ນ ເຫຍື່ອໝົດເລີຍ. ໂອ້ ເສຍດາຍເດ້ພີ່ນ້ອງເອີຍ. ບັນຍາກາດຍາມມື້ເຊົ້າພີ່ນ້ອງ ຕາເວັນກຳລັງສ່ອງ. ຫຼັງນີ້ເດ້ ເປັນຈັ່ງໃດ? ຫາຍ ຫາຍ. ໂອ້ ຖືກພີ່ນ້ອງ ໂຕບໍ່ໃຫຍ່ໂຕນີ້. ໂຕນີ້ແຕ້ມທີຫ້າເຮົາ ໄດ້ຢູ່. ໄປ. ໄດ້ໃສ່ບໍ່ພັງນີ້? ລືມແລ້ວເດ້ພີ່ນ້ອງ. ໄປເບິ່ງ ໄປເບິ່ງ ເພື່ອຄວາມແນ່ໃຈ. ໂອ້ ເສຍດາຍບໍ່ໄດ້ໃສ່ເດ້ຈຸດນີ້ ທາງທ່ຽວຈົນແປນເລີຍພີ່ນ້ອງເອີຍ. ຫຼັງນີ້ບໍ່ຖືກພີ່ນ້ອງ. ເຫັນເປັນທາງທ່ຽວຢູ່ ແຕ່ວ່າບໍ່ມາຫຼັງນີ້. ມາລຸ້ນເບິ່ງຫຼັງນີ້ພີ່ນ້ອງ ຊິຖືກໃຫ້ບໍ່? ບໍ່ຖືກ ຫຼັງນີ້ກໍໄດ້. ອຶບ ເບິ່ງຫຼັງນີ້ພີ່ນ້ອງ ຄືເຫັນສາຍຕຶງໆຢູ່. ຫຼຸດພີ່ນ້ອງ. ໂອ້ ຖືກຫາງ ຫາງຂາດເລີຍພີ່ນ້ອງ ເຫຼືອແຕ່ຫາງ. ໂອ້ ເສຍດາຍເດ້. ເບິ່ງ ກິນດອກຕາເວັນ. ໂອ້ ເສຍດາຍພີ່ນ້ອງເອີຍ ເຫຼືອແຕ່ຫາງ. ໂອ້ ໄປລຸ້ນຫຼັງຕໍ່ໄປພີ່ນ້ອງ ຍັງພໍໄດ້ລຸ້ນຢູ່ ກັບຍັງສາມຫຼັງ. ເບິ່ງທາງແຖວນີ້ຫຼາຍຂະໜາດ ຮອຍກັດມັນກິນມັນແຖວນີ້. ໂອ້ ແປ້ນເບິດ ທາງໜູທ່ຽວ. ເບິ່ງພີ້ ເປັນຂວດມັນພີ່ນ້ອງເອີຍ. ວ່າຈັ່ງໃດກັບເຮົາ ສາຍຕຶງອີກແລ້ວພີ່ນ້ອງ ຊິຍັງບໍ່? ນັ້ນ ລຽບຮ້ອຍພີ່ນ້ອງ ໂຕບໍ່ໃຫຍ່ໂຕນີ້. ໂອ້ ໃຫຍ່ເຕີບຢູ່ເດ້ ນີ້ ນີ້ ໂຕກຳລັງພໍດີເລີຍພີ່ນ້ອງ. ໄປ ລຸ້ນຫຼັງຕໍ່ໄປ ຫຼັງນີ້ກໍບໍ່ຖືກ ກູ້ອອກ ໄປ ຍັງຫຼັງສຸດທ້າຍບັດນີ້ ມາລຸ້ນເບິ່ງວ່າຊິຖືກໃຫ້ຢູ່ບໍ່. ລຸ້ນ ບໍ່ຖືກພີ່ນ້ອງເອີຍ ມັນຢູ່ໝ່ອງແປ້ນໂພດບໍ່? ແຕ່ມີຮອຍມາຢູ່ ແຕ່ວ່າບໍ່ກິນ. ໄປ ບັດນີ້ເດີນທາງກັບ ພໍໄດ້ຢູ່ມື້ນີ້ ກັບ 31 ຫຼັງ ໄດ້ໜູສີ່ຫ້າໂຕພີ່ນ້ອງ. ສອງ ສາມ ສີ່ ຫ້າ ໄດ້ໜູຫ້າໂຕມື້ນີ້ພີ່ນ້ອງ ກັບ 31 ຫຼັງ. ກັບຈັກຄົບຈັກບໍ່ ບໍ່ທັນໄດ້ນັບເບິ່ງ. ເອົາ ໂອເຄພີ່ນ້ອງ ມື້ນີ້ຄລິບນີ້ກໍຊິຈົບພຽງເທົ່ານີ້ເນາະ ໄວ້ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ.